ມັນນ້ຳຫຼາຍ ນ້ຳຖ້ວມ. ທາງຂາດຫຼາຍ ແລ້ວກໍມັນປິຕາມແຄມ ມັນກໍທັງທາງມັນ ເຈື່ອນງ່າຍເນາະ. ຢູ່ຕາລາງເຮືອນນີ້ ເພິ່ງກິນລົດໄຖ. ເຊົ້າແລ້ວນະ ໜໍ່ໄມ້. ແກງໜໍ່ໄມ້ ອຽນສອງໂຕ ໂຕໃຫຍ່ເຕີບເດ້. ໂອ້ ຂອບໃຈ ຂອບໃຈ. ໂອ້ ຖືກເນາະ ໂຕໃຫຍ່ເຕີບ. ໂດຍ ສະຫວັດດີ ສະບາຍດີເດີພີ່ນ້ອງເດີ. ເປີດຄລິບມາກໍຍັງຢູ່ເຕົາຖ່ານຄືເກົ່າພີ່ນ້ອງເອີຍ. ທາງເຕົາຖ່ານພີ້ແຫຼະ ເລາະແຄມ ຫຼັງແຄມຕູບແມ່ເຖົ້າ. ພໍດີຊິຍ່າງໄປຫຼິ້ນນຳພໍ່ເຖົ້າຄຸນກ່ອນພີ່ນ້ອງ. ພໍດີເພິ່ນມາມື້ວານນີ້ ຖາມເພິ່ນ ຕອນບໍ່ເກັ່ງຊິໄປໃສ່ລັນ ເພິ່ນວ່າເພິ່ນຫາກໍມາ ມາຜູ້ດຽວເພິ່ນວ່າ. ພໍດີກາຍມາ ນ້ອງຖາມເພິ່ນ ກາຍໄປເລີຍ ໂດຍບໍ່ໄດ້ແວ່ຫຼິ້ນນຳເພິ່ນຊ້ຳ. ພໍດີມາມື້ນີ້ ນ້ອງລາຕີເພິ່ນເຂົ້າເມືອວຽກເຮືອນໜ້ອຍໜຶ່ງ ບໍ່ເກັ່ງກໍເລີຍໄດ້ໂອກາດມາຫາຍ່າງເລາະຫຼິ້ນທາງພີ້ກ່ອນພີ່ນ້ອງເອີຍ. ຍ່າງມາທາງເຮືອນພໍ່ເຖົ້າພີ້ແຫຼະ ບໍ່ໄດ້ເຫັນເພິ່ນດົນແລ້ວພີ່ນ້ອງ ເພິ່ນເມືອບ້ານ ເພິ່ນຫາກໍມາ ເມືອຊຸດກ່ອນກະດົນເຕີບ ຍັງກັບມາ ຄືຊິແມ່ນຝົນຕົກຫຼາຍ ມາບໍ່ໄດ້. ເປີດພາບມາກໍໄດ້ ມາຮອດເຮືອນພໍ່ເຖົ້າແລ້ວພີ່ນ້ອງ. ຈັກເພິ່ນເຮັດຫຍັງຢູ່ ດຽວຊິພາຍ່າງເຂົ້າໄປຫາເພິ່ນ. ເດ້ພໍ່ເຖົ້າພີ່ນ້ອງ ເພິ່ນມ້ຽນເຮືອນເພິ່ນຢູ່ ບໍ່ໄດ້ມາດົນລະ. ສະບາຍດີເດີພໍ່ເຖົ້າເດີ. ເຮັດສັງດຽວນີ້ນະ? ໂອ້ຍ ເຮັດຂຸດຫ້ອງ. ຂຸດຫ້ອງນ້ຳ ເອີ ໄຫຼພຸ້ນນະ. ໄດ້ສັງກິນເຊົ້າແລ້ວນະ? ໜໍ່ໄມ້. ແກງໜໍ່ໄມ້ ຕົ້ມໜໍ່ໄມ້ ໄປຫາໜໍ່ໄມ້. ໄປຫາແຕ່ເຊົ້ານີ້ ຕົ້ມ ຫາແລ້ວຕົ້ມໄວ້. ມາມື້ວານນີ້ບໍ່? ມື້ວານ. ມາວານນີ້. ມາວານນີ້ ມາຜູ້ດຽວ. ມັນນ້ຳຫຼາຍ ນ້ຳຖ້ວມ. ທາງຂາດ ລົດກໍບໍ່ໄດ້ມາ ລົດກໍເອົາມາບໍ່ໄດ້ ທາງຂາດ ທາງຂາດຫຼາຍ. ແມ່ເຖົ້າກໍບໍ່ໄດ້ມານຳ ບໍ່ໄດ້ມານຳ ມາຜູ້ດຽວນີ້ແຫຼະ. ທາງເບິ່ງນ້ຳບົກ ຫົນທາງດີພຸ້ນແຫຼະ. ຫົນທາງອັນນັ້ນພຸ້ນແຫຼະ ມັນ ໂອ້ ມີແຕ່ທາງຂາດ ນ້ຳຖັງ ນ້ຳເຊາະເດ້. ພໍ່ເຖົ້າ ບ້ານເຈົ້ານະ ເຊຫຍັງບ້ານເຈົ້ານະ? ເຊຈຳພອນນີ້ແຫຼະ ເຊຈຳພອນ. ທີ່ລຸງເຫັນນີ້ແຫຼະ. ໄຫຼລົງພຸ້ນແຫຼະ. ເຊນີ້ສ່ວນຫຼາຍທີ່ຢາກຖ້ວມ ຢາກກຸດ ໄດ໋ ຖ້ວມໄວເທົ່າໃດ ມັນປິໄປ ມັນຫຼາຍແລ້ວກໍມັນປິຕາມແຄມມັນ ແລ້ວກໍທັງທາງມັນ ເຈື່ອນງ່າຍເນາະ. ປານນີ້ປານພຸ້ນ ໄດ້ຮອດ 10 ແມັດ. ຂາດແມ່ນພໍດີ ຖ້ວມໂຫ ໄປບໍ່ໄດ້. ບັດອອກມາເຮັດຈັ່ງໃດຊະ? ຍ່າງແຫຼະ ຄົນລຸຍ ຍ່າງແຫຼະ ລຸຍມາ ລົດກໍເວັ້ນ ລອຍມາ ມັນໄປບໍ່ໄດ້ເດ້. ໄດ້ລອຍເນາະ. ພາດແບບພໍກະເທີນເນາະ ຄັນຊິໄປວາງໄກໆ ກໍພໍຊິໄດ້ໃຊ້ເຮືອໃຊ້ຫຍັງກໍບໍ່ແມ່ນ ພໍກະເທີນ. ພໍກະເທີນ ປະມານ 10 ແມັດ ປະມານນີ້ ລົດອອກບໍ່ໄດ້. 10 ແມັດອອກບໍ່ໄດ້ແລ້ວ ລົດຢູ່ເວັ້ນແຕ່ລາງຫັ້ນໄປເຮືອນມັນແຫຼະ ມັນໄປບໍ່ໄດ້ເດ້. ຈະຖົມກັບພົນດິນຢູ່ພຸ້ນແຫຼະ ມັນແດດພຸ້ນແຫຼະ ຈັກ ພໍນ້ຳລົດເນາະ ມັນແດດພຸ້ນແຫຼະ ມັນຖົມໄດ້ນະ. ເຊນີ້ກໍຄືຊິບົກໄວຢູ່ຕິ ເຊນ້ຳ ບົກໄວຢູ່ ດຽວນີ້ນະບົກແລ້ວດຽວນີ້. ບໍ່ຄືທາງບ້ານເຮົາໄດ໋ ຄັນໄດ້ຂຶ້ນແລ້ວ ມັນຢູ່ນຳຂອງ. ອັນນັ້ນມັນມີອາຍຸ ອັນນີ້ມັນມີອາຍຸ ນ້ຳຫຼາຍເລີຍ ແລ້ວຖ້ວມ ລົ້ນພັງແລ້ວ ທັງໄປທົ່ວທີບ. ວ່າແລ້ວກໍນ້ຳປ່າສັບພັນ ຄືເພິ່ນເວົ້າແຫຼະ ແບບມັນຝົນຕົກກະທັນຫັນ ແລ້ວມັນຖ້ວມກະທັນຫັນ. ຝົນຕົກກະທັນຫັນ ແລ້ວຖ້ວມມາດຽວນີ້ນີ້. ຢູ່ຕາລາງເຮືອນນີ້ ເພິ່ງກິນລົດໄຖ. ຕາລາງເຮືອນນະ ແລ້ວກໍເຮັດຈັ່ງໃດວະ ມີແຕ່ມັດ ມັດທໍ່ມັນ ມັດ ຈັກຢູ່ບໍ່ຢູ່ນະ ມັດໄວ້ ອັດທໍ່ໄວ້ ເອົາໄປຢາງໃສ່ ແລ້ວກໍເອົາຢາງຮັດທໍ່ ບໍ່ໃຫ້ນ້ຳເຂົ້າທໍ່ຄວັນເນາະ. ພໍເສຍຫາຍກໍເສຍບໍ່ຫຼາຍເນາະ ອັດຖັງມັນໄວ້. ມັນແລ້ວກໍພໍແຕ່ເຄິ່ງຕີນມັນກໍ ຍຸບ. ໄຄຢູ່ ສອງເທື່ອຖ້ວມມາໄດ້ ສອງເທື່ອແລ້ວ ເດືອນດຽວສອງເທື່ອ ລົດເດືອນດຽວນະ. ເລິກເນາະ ນ້ຳກໍໄດ້ ທາງພຸ້ນແຫຼະ ຍັງລົດມາໄດ້ນີ້ ແລ້ວແຕ່ ໂອ້ຍ ເອົາມາແລ້ວ ມັນເອົາມາບໍ່ໄດ້. ພໍ່ເຖົ້າເມືອມາສອງເທື່ອແລ້ວ ມາຊອມເທື່ອກ່ອນກໍມາບໍ່ໄດ້. ມາບໍ່ໄດ້ ຊຸດນີ້ກໍມາບໍ່ໄດ້ ເລີຍມາຄອຍຖ້າ. ໃຫ້ແມ່ເຖົ້າ ພໍ່ເຖົ້າເຮົາເອົາອັນນີ້ມາໃຫ້ເຈົ້າ ອຽນສອງໂຕ ໂຕໃຫຍ່ເຕີບເດ້. ໂອ້ ຂອບໃຈ ຂອບໃຈ. ໂອ້ ຖືກເນາະ ໂຕໃຫຍ່ເຕີບ. ເຮົາໄດ້ເຊົ້ານີ້ປະມານ 11 ໂຕ ບາງລັນເຮົາ 10 ບັ້ງ ບັ້ງລະສາມກໍມີ. ໜອງນີ້ກໍມີຢູ່ບໍ່ ໜອງ ມີຄູ່ໜອງ ໂອ້ ມີແຕ່ ຈະມີເບັດລະຫາຂີ້ເດືອນສຽບໄວ້ໂລດ ໃນປ່າໃນຫຍັງ ໄດ້ ໄດ້ ຄັນເຈົ້າເບັດ ໃສ່ກ່ອນ ພໍດີ ເພາະວ່າເຮົາອອກມາແລ້ວ ຈັກຍາມໃດຊິໄດ້ເຂົ້າເມືອນະ ມັນຊິເນົ່າຖິ້ມຊື່ໆ. ສອງໂຕພໍກິນຢູ່ດອກ ໂຕ ຕົ້ມໂລດແຫຼະນີ້ ຕົ້ມແຫຼະ ຕົ້ມ ໂອ້ ຖືກແທ້ ຖືກ ຖືກ ເອົາຫຍັງຄ່ອຍໃສ່ເນາະ ເດືອນນີ້ແຫຼະ ໂອ້ຍ ຫາຂຸດເດ້ ເຂົາເຈົ້າຂຸດທາງນ້ຳໃຫ້ແມ່ເຖົ້າຄຳວານນີ້ ເຮົາກໍມາເອົານຳ ເລີຍໄປໃສ່ ໃສ່ກໍຈົນຄ່ຳແລ້ວດອກ ຫາກໄດ້ຢູ່ ຖືກເນາະ ຖືກ ນີ້ເຮົາໃສ່ແຕ່ເກົ່າກໍເລາະແຖວນີ້ກໍໄດ້ຢູ່ ມື້ຍັງບໍ່ໄດ້ກໍຫ້າຫົກໂຕ ຫຼັງ 10 ບັ້ງ ບໍ່ຍັງນະ ມີແຕ່ແບບວ່າມັນຢາກກັບ ຮ້ານເຮົານ້ອຍ ຫຼືວ່າມັນເຂົ້າສາມ ມັນນ້ອຍເນາະ ມັນ ແມ່ນ ມັນນ້ອຍຂອງເຮົາມັນກັບ ມັນບໍ່ຢາກຍັງອີ່ຫຍັງ ເຂົ້າບັ້ງສາມບັ້ງສອງ ນີ້ ນີ້ ໂອ້ ເຮົາໃສ່ຫົກບັ້ງ ຖືກຫ້າບັ້ງເນາະ ຖືວ່າໝານຢູ່ ມັນມີພຸ່ມມີຫຍັງຫຼາຍ. ປ້າວ ນີ້ພໍ່ເຖົ້າເຮັດອ່າງນ້ຳໃໝ່ ດຽວຫາຈັກກະຈີມາຊື້ໄມ້ນີ້ ຫາຈັກກະຈີມາຊື້ໄມ້ນີ້ແຫຼະ ນີ້ ມັນໄຫຼຕົງນີ້ແຫຼະ ໄດ້ແລ້ວນ້ຳ ຊ່ວງໜຶ່ງເນາະ ມີນ້ຳຊ່ວງໜຶ່ງພໍດີບົກ. ໂອ້ຍ ຄັນແມ່ນບອກຫາມາສຸດກ່ອນແຕ່ເມືອພຸ້ນ ບໍ່ມີຫຍັງມາ ໄປຫາໄມ້ກ່ອນ ໄປຫາ ແປງປະໄວ້ຊ່ວງຝົນຕົກຫຼັງກ່ອນໆຫັ້ນນະ ຕົກຄູ່ມື້ຈັກວ່າເຕັມ ເຕັມເລີຍ ອັນນີ້ພັດ ນີ້ກໍຍັງຕົກນະ ຍັງເຕັມຢູ່ນີ້ ຕົກເນາະ ມັນຊິບໍ່ກາຍບໍ່ພໍ່ເຖົ້າ? ບໍ່ກາຍ ຝົນຕົກກໍຢ້ານມັນກາຍ ບໍ່ກາຍ ເຮົາກໍຖອຍມາ ບໍ່ ຢ້ານນີ້ ຢ້ານມັນຕົກແລ້ວມັນສະກາຍຫຼັງຄາ ບໍ່ກາຍດອກ ພໍດີເຮົາກໍຫຍັບ ເຮົາເບິ່ງແລ້ວກໍຫຍັບມາ ພໍດີ ເຮັດສາຍຄາໃໝ່ ເອົາສັງກະສີໃໝ່ໆມາລະ ເອົາເຮັດ ອ້ອມເທິງແລ້ວເນາະ ຍັງໄດ້ຫຼາຍ ຍັງໄປຫາໄມ້ໄດ້ນີ້ ກໍຈັກແຜ່ນເທົ່າໃດໂນນ ຊ່ຳເອົາ 10 ຟຸດໂລດນະ ຈັກເທົ່າໃດແຫຼະ ແຜ່ນເທົ່າໃດກໍ 10 ຟຸດ ຫຼື 12 ຟຸດ ປະມານນີ້ ແຜ່ນໜຶ່ງນີ້ນະ ຄັນຢາກໄດ້ຍາວໆຂອງເຈົ້າສຸດນະ 12 ຟຸດ 12 ຟຸດໂລດເນາະ ແມ່ນ ພໍດີ ມັນຍາວຢູ່ເດ້ ຮອດພຸ້ນແລ້ວແຫຼະ ແມ່ນ 12 ຟຸດນະ ພໍດີ ເພື່ອມັນຕົງມາພີ້ເດ້ ຍັງໄປຫາໂຮງງານນີ້ມີຢູ່ດອກ ມີ ມີ ໄປຊື້ນີ້ ຊື້ແລ້ວກໍແບກມາກໍໄດ້ ໄດ້ແລ້ວກໍຊຸດຍັດເຕັມໄວ້ ແມ່ນ ເຕັມໄວ້ພຸ້ນ ເຮົາກໍເອົາໄວ້ ຝົນຕົກລິນກໍເຕັມໄວ້ນະ ຄັນມັນຍາວ ເຕັມໄດ້ ເບິດຄັກລະບໍ່ນ້ຳນີ້ນະ ເບິດຄັກ ມາເບິ່ງ ຄືບໍ່ເຫັນການນ້ຳ ຢ້ານນັ້ນ ເຮົາກະຕຸ້ນນັ້ນເຮັດມານັ້ນນັ້ນ ໃສ່ ກໍມັນໃສ່ຖັງນ້ຳໃສ່ລຸແດ່ ແຕ່ວ່າເນາະ ກວາດອັນນັ້ນ ຈັກມັນເອົາໄປສັງ ຕີພາບໍ່ ຄ້ອນບໍ່ ກະຕຸ້ນໄລ່ ເຮົາວ່າຢູ່ແມ່ນຫຍັງວະ ເຮົາວ່າຊິຖາມ ແມ່ນໃຜເຮັດຫຍັງວະ ຖາມປ້ານາງໄດ້ ເຮົາໄປສັງເປັນອັນນີ້ກໍ ມີຄົນມາກວາດແລ້ວ ຂີ້ຕົມກໍຮອດເທິງພຸ້ນໄດ໋ພີ່ນ້ອງ ໂອ້ ນ້ຳຟາດຖັງນ້ຳຊິແຕະແລ້ວ ແມ່ນແຫຼະ ບາງໆນະ ໂອ້ ຂີ້ຕົມຮອດເທິງ ຟາດເປັນບຸ້ມເນາະ ເຮົາວ່າໃຜວ່າເວລົດໄຖແກ່ໄມ້ມາບໍ່ ມັນຕຳບໍ່ວະ ແມ່ນນະ ມັນບໍ່ ມັນຟາດຖັງນ້ຳນີ້ກໍ ໂອ້ຍ ແລ້ວແຫຼະຕົວ ຍັງຄືເກົ່າສະພາບພີ່ນ້ອງ ເພິ່ນມາສຸດກ່ອນ ເພິ່ນມາຖາງໄວ້ແລ້ວກໍເມືອ ເມືອພັດວ່າມາບໍ່ໄດ້ດົນເຕີບ ພໍ່ເຖົ້າກໍໄດ້ ນ້ຳຖ້ວມທາງຖ້ວມບ້ານ ເພິ່ນເມືອຫວ່າງໜຶ່ງນີ້ຫັ້ນຖ້ວມສອງເທື່ອແລ້ວເພິ່ນວ່າ ໂອ້ ເພິ່ນຫາກໍມາ ຫາກໍມາຮອດວານນີ້ ທັນໄດ້ເກັບຂີ້ເຫຍື້ອຂີ້ຫຍັງຊ້ຳ ກະຕຸກເພິ່ນ ທັນໄດ້ເກັບເຄື່ອງ ຫາກໍມາຮອດ ນອນ ມາຮອດຕອນແລງກໍນອນ ຫາກໍຕື່ນມາໄປຫາໜໍ່ໄມ້ມາຕົ້ມໄວ້ ເປັນຂອງກິນເພິ່ນກໍໄດ້ ມາທັນໄດ້ຫາຫຍັງ ຊິມາມ້ຽນເຮືອນມ້ຽນຊານເພິ່ນ ມາເບິ່ງເຮືອນເບິ່ງຊານ ມາກ່ອນແມ່ເຖົ້າ ລົດກໍເອົາມາບໍ່ໄດ້ ທາງຂາດພຸ້ນນະ ເບິ່ງເຄື່ອງປູກເພິ່ນກໍໄດ້ ງາມແລ້ວເນາະ ເຄື່ອງປູກພໍ່ເຖົ້າບາດນີ້ ຜູ້ ຫົວຂ່າກໍໃຫຍ່ເບິດແລ້ວ ເພື່ອພໍ່ເຖົ້າມາ ແຕ່ກີ້ນ້ອຍໆໄດ໋ ແຕ່ພໍ່ເຖົ້າເມືອພຸ້ນ ເຄີຍມາເບິ່ງຢູ່ ບໍ່ໄດ້ມາສ່ອງເລີຍພໍ່ເຖົ້າ ຕັ້ງແຕ່ຈະເມືອພຸ້ນ ຜັກກັບ ເລິກມານີ້ແຫຼະ ຂຸດຮ່ອງມານີ້ ຂຸດຮ່ອງໃຫ້ມັນໄຫຼພຸ້ນ. ຊິຂຸດຮ່ອງຢ້ານມັນໄຫຼເຂົ້າເຕົາໄຟເພິ່ນ. ໂອ້ ຂາດແລ້ວແຫຼະ ເທົ່ານັ້ນ ບາດນີ້ຂາດແລ້ວ. ໂອ້ຍ ຕາຍ ເຄືອໝາກ ມັນອັນນັ້ນ ອຶວະ ຂາດແລ້ວກໍຢ່າມັນ ປູກໃຫ້ມັນລາມແຖວຮົ້ວ. ໝາກໄຊກໍມີເດ້ ປູກສວນ. ໂອ້ ຂາດມັນກໍແລ້ວແຫຼະ ໝົດ. ໃຫ້ມັນປົ່ງໃໝ່ ກຳລັງຊິເປັນໝາກວະ ທາງເບິ່ງໃນຂໍ້ມັນ. ຫົວຂ່າ ຕໍ່ນີ້ແຫຼະນີ້ ຕໍ່ນີ້ ຈັກວ່າໄດ້ ມັນມີຮາກມັນຢູ່ເດ້ ມັນເລືອດິນ ມັນຊິມີຮາກນະ. ຜັກອີ່ຕູ່ ຜັກຫຍັງເພິ່ນປູກໄວ້ ຫົວຊິໄຄກໍຈົນກໍໃຫຍ່ ເພື່ອຜູ້ເຈົ້າໄດ້ມາທາງຂາດ ພີ່ນ້ອງເອີຍ. ນ້ຳຖ້ວມສອງເທື່ອ ບໍ່ເທົ່າເພື່ອມາຮອດ. ກໍຂ່າກໍຫົກເຈັດກໍ ລັບຊິກິນຫົກເຈັດກໍ. ວ່າຊິຂຸດຫ້ອງນ້ຳອ້ອມຕາໄພ ຄືຂອງແມ່ເຖົ້າຄຳຫັ້ນແຫຼະ ເຮັດເຄືອໝາກອຶເພິ່ນຂາດ ເສຍດາຍ ຖົມໃໝ່ ແນວຜັກເພິ່ນ. ຜັກໄຊພີ່ນ້ອງ ພໍດີຕົ້ມ. ອັນເດ້ ຄັນບໍ່ຕົ້ມກໍອ້ອມນີ້ກໍຄັກຢູ່ ຜັກໄຊກໍມີ ປະທາ ອ່ຽນນະ ມີຜັກໄຊໃຫ້ພ້ອມນີ້ ຜັກສະໄລ ມະລະຂີ້ນົກພີ່ນ້ອງ ງາມເດ້ ປູກປະໄວ້ ພໍດີຄັກແລ້ວ ອ້ອມສະອ່ຽນ. ຜັກສະໄລ ໄດ້ເຫັດປວກແກງ ໂອ້ ແມ່ນ ເຂົ້າກັນຢູ່ກັບເຫັດປວກນະ. ປ້າ ຜູ້ ເຄືອລາມຂຶ້ນພຸ້ມ ຜູ້ພໍ່ເຖົ້າບໍ່ສ່ອງເບິ່ງ ຈັກວ່າມີໝາກບໍ່ຈັກ. ເອີ ນັ້ນແຫຼະ ໝາກບໍ່ໄດ້ແລ້ວ ເອີ ຕົວນັ້ນຍັງຢູ່ ມັນເຂົ້າພຸ້ມເນາະ. ໂອ້ ເອີ ຈັກວ່າມີໝາກບໍ່ຈັກ ໝາກອຶ ເອີ ຕົວນັ້ນຍັງ ເດ້ ມັນຂຶ້ນເທິງບໍ່ ສ່ອງບໍ່ເຫັນ ຈັກໝາກບໍ່ໝາກ ມີດອກມີຫຍັງຢູ່ ຈັກວ່າມີ ຈັກໝາກຈະໄດ້ຢູ່. ເອົ້າ ຄືຂອງແມ່ເຖົ້າຄຳມັນເດ້ ມັນຂຶ້ນພຸ້ມແນວນີ້ແລ້ວ ເພິ່ນບໍ່ເຫັນ ຈົນໝາກໃຫຍ່. ເອີ ແປວ່າມັນຫຼົ່ນເອງນະ ຈັ່ງເຫັນ. ເອີ ໃຫ້ມັນຂຶ້ນໄປແບບນັ້ນແຫຼະ ມັນຈັ່ງໄກຄົນ ໄກງົວ ໄກຫຍັງ ບໍ່ມີແນວຜ່ານ. ເພິ່ນເຫັນຖົ່ວປະໄວ້ແລ້ວເພິ່ນເມືອ ເພິ່ນມາເພິ່ນປູກຈົນໃຫຍ່ ຍັງບໍ່ທັນເທເດ້ ເພາະວ່າເພິ່ນເຮັດນາ ແປ້ນເພິ່ນເກັບມາໃສ່ ພໍມາເທື່ອໜ້າກະພໍໄດ້ກິນ ປູກເພື່ອເພິ່ນມາກະພໍດີ ຕາມຊິກິນບາດນີ້ ຫົວຂ່າ ຫົວສີໄຄ ໄວ້ໃສ່ຕົ້ມໃສ່ແກງ ມີຕູ້ຜັກຫຍັງເຕັມຢູ່ ແນວຊິຂາດບໍ່ໄດ້ພີ່ນ້ອງ ເວລາເຮັດກິນຕ້ອງມີ ປູກປະໄວ້ ຈັກໜ້ອຍເພິ່ນຢູ່ ຈັກໜ້ອຍນີ້ກະຊິມີຜັກຫຼາຍຜັກລະຂຶ້ນມາສວນເພິ່ນ. ມາພໍດີເຫັນເພິ່ນເຮັດອັນນີ້ຢູ່ ຫາກະເຮັດໃໝ່ກີ້ນີ້. ມາຜູ້ດຽວ ໂອ້ ເຮືອນເພິ່ນ ພໍດີກາຍມາ ເອົາອ່ຽນມາໃຫ້ເພິ່ນເລີຍ ເພາະວ່າບາງທີຢ້ານບ່າວເກັ່ງໄດ້ໄປຫາຢູ່ຫາກິນທາງໃໝ່ນະ ເພິ່ນບໍ່ໄດ້ເມືອເຮືອນ ແລະບໍ່ໄດ້ເຮັດກິນນະ ຢ້ານມັນເນົ່າ ເພາະວ່າໄປຫາຢູ່ຫາກິນແນວອື່ນກໍກິນແນວອື່ນໄປ ກໍເລີຍເອົາມາໃຫ້ເພິ່ນ ບໍ່ໄດ້ເຮັດກິນ. ຂຸດຫ້ອງນ້ຳ ເຮືອນໄຟພໍ່ເຖົ້າກັນ ກະດີທີ່ມັນຍັງນ້ຳບໍ່ເຂົ້າປານໃດແລ້ວແນ່ ບໍ່ມີນ້ຳປານໃດ. ເຮົານັ້ນກໍຂຸດໄວ້ຫັ້ນ. ເອີ ອັນເດ້ ຫ້ອງນ້ຳມັນກະ ມັນໄອ້ໂຄມັນ ກະຊັ້ນລະປຽກເນາະ. ເອີ ບ່ອນເຮັດກິນພໍ່ເຖົ້າພຸ້ນ ແອ້ມໄວ້ຄັກແນ່ ເພິ່ນເມືອກໍພໍດີ ມັນຢູ່ເຮືອນຄົວພີ່ນ້ອງ ແມ່ນຫຍັງກໍເຂົ້າບໍ່ໄດ້ ເພິ່ນອັດໄວ້ເດ້ ເປັນສວນເພິ່ນ. ເອີ ນີ້ ອັດໄວ້ ເພິ່ນອັດຕົວນີ້ໄວ້ແລ້ວກໍເມືອ ແລະເຮືອນໄຟກໍຢູ່ໃນສວນເລີຍ ພໍດີສຳບາຍພີ່ນ້ອງ ມັນກໍບໍ່ມີງົວບໍ່ມີຫຍັງເຂົ້າມາຢຽບມາຫຍັງ. ບໍ່ມີເດ້. ບໍ່ເຂົ້າ. ເພິ່ນຕອກນ້ຳໄວ້. ຂຸດໃຫ້ມັນໄຫຼໄປພຸ້ນ ອັນນີ້ ໃຫ້ມັນໄຫຼພຸ້ນເດ້ ອັນນີ້ເດ້. ຫົວສີໄຄເພິ່ນກະແມ່ນ 10 ກວ່າກໍພຸ້ນ ປູກໄວ້ເຕັມເລີຍ. ໝາກອຶ ຈັ່ງນັ້ນກໍເປັນໝາກແລ້ວ ກຳລັງລາມຂຶ້ນຕົ້ນໄມ້. ແບ້ກັດ ແບ້ມັນກັດ ໂຕມັນລາມ ໂຕລາມອອກນອກແບ້ ແບ້ມັນເສຍຫຍ້າແລ້ວກໍປູກ ເດ້ ຫົວໜາຢູ່. ເຂົ້າບໍ່ໄດ້ຕິ ຫົວໜາຢູ່ນີ້. ປູກບໍ່ໄດ້ດອກ ເອົານັ້ນມັດຂ້າງແນ່ລະ ບໍ່ນັ້ນດອກ. ປູກເຄື່ອງປູກໃສ່ບັດນີ້ ປູກຜັກປູກຫຍັງໃສ່. ນັ້ນລະ ມື້ບໍ່ໄດ້ໂຄກະບໍ່ເຂົ້າໄດ້ນຳເດ້ ເຄື່ອງໂຄນີ້. ມັນບໍ່ຄັກເດ້ ບໍ່ເຂົ້າເລີຍເດ້. ເດ້ ເພາະວ່າມີຮ່ອງນ້ຳ ເຈົ້າຂຸດໄວ້ແຕ່ກ່ອນເດ້ ກໍເລີຍບໍ່ເຂົ້າ. ມັນເປັນຮ່ອງ ມັນໄຫຼບໍ່ທັນ ໃຫ້ມັນໄຫຼເດ້. ມັນໄຫຼກາຍໄປພຸ້ນ. ເພິ່ນມັນໄດ້ສອງທາງນີ້ນະ ຍັງຂຸດທາງ ມັນຍັງໄຫຼໄວເນາະ ຍັງບໍ່ລົ້ນເຂົ້າ. ຍັງຕົ້ມໜໍ່ໄມ້ບໍ່ໃນໝໍ້ນະ? ຕົ້ມໜໍ່ໄມ້. ເອີ ໜໍ່ໄມ້ໄລ່ບໍ່? ເອີ ຫາເຊົ້ານີ້ ໜໍ່ໄມ້ໄລ່ຫາເຊົ້ານີ້. ໂອ້ ດອນໃດຄົນບໍ່ເຂົ້າຂະຫຍະຢູ່ເດ້. ເອີ ເດ້. ໂອ້ ຢູ່ ຄົນ ໜໍ່ໄມ້ໄລ່ເພິ່ນຕົ້ມໄວ້. ດອນໃດຄົນເຂົ້າແລ້ວກະບໍ່ຮູ້ເລີຍ. ຕົ້ມໜໍ່ໄມ້ໄລ່ຈ້ຳແຈ່ວ. ນີ້ກໍຕົ້ມເອັນນີ້ແຫຼະບັດນີ້ ຕົ້ມເອັນ. ເອັນກິນງ່າຍ. ນີ້ຫົວບົວເພິ່ນກໍໄດ້ ຄັນເອົາໄມ້ແບບວ່າໄມ້ເປືອຍປ່າເຮັດ ພີ່ນ້ອງ ມັນຊິເປັນແບບນີ້ແຫຼະ ແຕ່ວ່າຫາກຊິທົນໄດ້ ເພາະວ່າຄັນແບບວ່າມອດອັນນີ້ອອກເບິດ ມັນບໍ່ມີຂີ້ອັນນີ້ອອກນີ້ ທົນ. ມັນລອກອອກເບິດ ຊິເປັນແບບນີ້ ຖ້າບໍ່ຖືກນ້ຳຖືກຫຍັງຢູ່ໃນຮົ່ມແບບນີ້ຊິທົນ. ເພິ່ນເຮັດຊາຍຄານ້ຳໃໝ່ ພໍດີກາຍມາຢາມລານເຫັນເພິ່ນເຮັດຢູ່ ເລີຍຍ່າງມາຫຼິ້ນນຳເພິ່ນກ່ອນວ່າ. ມື້ວານນີ້ຕອນໃສ່ກໍພໍດີກາຍມາເຫັນເພິ່ນເອີ້ນໃສ່ ຄາວດຽວກໍໄປໃສ່ລານແລ້ວ ມັນຄ່ຳພີ່ນ້ອງ ເລີຍບໍ່ໄດ້ແວ່ມາຫຼິ້ນນຳເພິ່ນ. ໂດນເພິ່ນຈັ່ງມາເທື່ອໜຶ່ງ ເພິ່ນເມືອ ຊ່ວງກ່ອນກໍເມືອວຽກເພິ່ນ ເມືອເຮັດໄຮ່ເຮັດນາ ພໍໄດ້ຢູ່ໄດ້ກິນໄປພີ່ນ້ອງເອີຍ. ທາງຫຼັງຄາກະຄືອັນນັ້ນຂຶ້ນຊະກ່ອນ ເພິ່ນມາຕັດໃສ່ ແຕ່ວ່າຍັງບໍ່ຫ່ຽວຢູ່ເນາະ ທົນ. ເຮົາຕັດຮາກອອກແລ້ວນະ ແຕ່ຍັງບໍ່ຫ່ຽວຢູ່ ຄືອັນ ຫາກະຫ່ຽວແຕ່ປາຍໜ້ອຍໜຶ່ງ ເປັນເດືອນ ເດືອນປາຍ 2 ເດືອນແລ້ວຍັງບໍ່ຫ່ຽວຢູ່. ໜ້າຈະແມ່ນເຄືອຫຍັງ ເຄືອກອຍບໍ່ ຫຼືເຄືອຫຍັງລະ ຈັກເພິ່ນເອີ້ນເຄືອຫຍັງ. ທົນ ຍັງບໍ່ຫ່ຽວເທົ່າປານນີ້. ໂອ້ ທາງຕາລ່າງກໍແປນເອີດເຕີດເດ້ ແຫ້ງ ນ້ຳບໍ່ເຂົ້າພີ່ນ້ອງ. ລາວເຮັດຫ້ອງນ້ຳໄວ້ ແຕ່ເກົ່າມັນຫາກະຖົມ ມັນຊິໄຫຼລົງຂ້າງພີ້ເບິດນ້ຳນີ້ ມີຫ້ອງນ້ຳ. ຂ້າງນີ້ກໍໄຫຼເຂົ້າໄປພຸ້ນລະ ກາຍໄປຂ້າງເຮືອນໄຟຫັ້ນ ເຮືອນໄຟກໍບໍ່ເຂົ້າ. ລາວຊິຂຸດຫ້ອງນ້ຳເຮືອນໄຟໄວ້ ມາແລ້ວບໍ່ໄດ້ຢູ່ຜູ້ເຖົ້າ ພີ່ນ້ອງເອີຍ. ຂຸດຫັ້ນຂຸດນີ້ ເຮັດຫັ້ນເຮັດນີ້ ບໍ່ໃຫ້ມັນຫົງ ບໍ່ໃຫ້ມັນເປື້ອນພີ່ນ້ອງ. ພໍດີໃກ້ທາງກວ່າໝູ່ໄດ໋ເຮືອນເພິ່ນ ມານີ້ກໍຢູ່ນີ້ເລີຍ ກໍຢູ່ສູງ ນ້ຳຝົນຕົກຝົນຫຍັງກໍສຳບາຍດອກ ມັນບໍ່ເຂົ້າຕາລ່າງ. ຄູໂຄງແມ່ເຖົ້າຍັງຕ່ຳຢູ່ພຸ້ນ ຊິຕ່ຳໄປພຸ້ນ ຫວ່າງບາງເກັ່ງຊິສູງບໍ່ ແນມໄປມັນຊິຄ້ອຍພຸ້ນ ຄ້ອຍຫຼາຍເຕີບໄດ໋. ໜ້າດິນຫ່າງກັນປະມານແມັດໜຶ່ງນີ້ແຫຼະ ຈາກວ່າເກັ່ງຢືນຢູ່ໄປຫາຕູບແມ່ເຖົ້າ ທາງນີ້ຊິສູງກວ່າ. ມັນກໍສຳບາຍເວລາຝົນຕົກ ນ້ຳບໍ່ເຂົ້າຕາລ່າງ. ໄປ ຍ່າງ. ຍ່າງເມືອກ່ອນບາດນີ້ ເອົາອຽນມາໃຫ້ເພິ່ນ ຢ້ານໄດ້ໄປວຽກທາງອື່ນ ແລ້ວບໍ່ໄດ້ເຮັດບໍ່ໄດ້ຫຍັງ ມັນຊິເນົ່າຖິ້ມລະລະ. ສອງໂຕນີ້ກໍພໍຢູ່ພໍກິນພີ່ນ້ອງ. ຍ່າງມາກໍພໍດີ ຊ່ວງພໍ່ເຖົ້າເຮັດວຽກພີ່ນ້ອງ ແປງສາຍຄາ ຂຸດຫ້ອງນ້ຳຢູ່ທາງລຸ່ມກໍໄດ້. ວັນນີ້ພໍ່ເຮັດວຽກຢູ່ ຄົວສວນຜັກສວນຫຍັງເພິ່ນ ຜູ້ເຖົ້າພີ່ນ້ອງ ບໍ່ໄດ້ຢູ່ຊື່ໆ ມາກະແປງຫັ້ນແປງນີ້ ໃຫ້ມັນເປັນຕາຢູ່ຫັ້ນແຫຼະ. ແປນອ້ອມຕູບຫັ້ນນະ ເຖິງທາງຂ້າງຊິມີປ່າມີຫຍັງຫຼາຍ ແຕ່ວ່າຫວ່າງຕູບນະແປນເບິດ ເພິ່ນມາຫຼົກອອກເທິງຮາກມັນເລີຍແຕ່ເກົ່າ. ເພິ່ນຊິບໍ່ສັບອັນໃດພີ່ນ້ອງ ເພິ່ນຊິຫຼົກດຶງອອກເລີຍ ດຶງຮາກອອກເລີຍ ແລ້ວມັນຊິແປນດົນ ເປັນເດືອນແລ້ວຍັງຄືເກົ່າຢູ່ ເດືອນສອງເດືອນແລ້ວຍັງຄືເກົ່າ ບໍ່ມີຫຍ້າຂຶ້ນ ເພິ່ນຫຼົກເອົາ. ເຮົາຕັດນີ້ຄາວດຽວມັນກໍຂຶ້ນຄືເກົ່າ ແຕ່ອັນນີ້ເພິ່ນຫຼົກແລ້ວ ມັນເບິດຮາກມັນເລີຍ ເບິດແນວ ມັນດົນເປັນປີພຸ້ນແລ້ວມັນຈັ່ງຂຶ້ນບາດນີ້. ທາງຫຼັງໝໍເກັ່ງ ເປັນຕູບແມ່ເຖົ້າພີ່ນ້ອງ. ຫ້ອງນ້ຳນະບັກໃຫຍ່ ເອື້ອຍແຫຼມກັບລຸງເພິ່ນມາຂຸດມື້ວານນີ້ ກັບເອື້ອຍສານີ້. ໝໍເກັ່ງກໍມາເອົາບ່ອນເພິ່ນຂຸດແລ້ວເຫຍື່ອໄປໃສ່ລານ ຂຸດໃຫ້ມັນໄຫຼໄປພຸ້ນ. ຝົນຕົກປະມານສີ່ຫ້າເທື່ອ ກໍເລີ່ມຖົມລົງ ຖົມລົງ ແຕ່ກໍຊິເປັນຫ້ອງພໍດີຢູ່ດອກ. ອັນນີ້ຂຸດເລິກໄວ້ ໄປ ຍ່າງກັບເມືອກ່ອນພີ່ນ້ອງເອີຍ. ແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍໂຕຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ຂອບມຸກຂອບໃຈຫຼາຍທີ່ເຂົ້າມາຮັບຊົມພີ່ນ້ອງ ແລ້ວພໍ້ຄລິບໜ້າພີ່ນ້ອງ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.